ທຸກຄົນ, ມື້ນີ້ຊິມາເລົ່າເລື່ອງໜຶ່ງສູ່ຟັງ, ເປັນເລື່ອງທີ່ຂ້ອຍຄິດວ່າສະຫຍອງຂວັນ, ຜູ້ໃດແບບໃຈບໍ່ແຂງຫ້າມຟັງເລີຍ. ໂດຍທີ່ວ່າຢູ່ຕ່າງປະເທດເນາະ, ມັນໄດ້ມີຜູ້ຍິງຄົນໜຶ່ງນະ ທີ່ວ່າຂີ່ລົດກັບຈາກໄປກິນລ້ຽງກັບໝູ່ເນາະ ແລະ ໄດ້ຖືກຜູ້ຊາຍຄົນໜຶ່ງຫັ້ນນະ ຈີ້ໃຫ້ຂຶ້ນລົດ ບອກວ່າໃຫ້ໄປສົ່ງ ເພື່ອທີ່ຈະໄປຫາໝູ່ຊີ້ນະ. ຜູ້ຍິງຄົນນີ້ກໍດ້ວຍຄວາມຢ້ານເນາະ ກໍເລີຍວ່າຂັບລົດພາຜູ້ຊາຍຄົນນັ້ນນະໄປຫາໝູ່. ບັດໄປຮອດແລ້ວມັນບໍ່ໄດ້ເປັນດັ່ງທີ່ບັກນັ້ນມັນບອກເນາະ, ກໍຄືມັນຫັ້ນໄດ້ເອີ້ນເອົາໝູ່ມັນຂຶ້ນມາລົດ. ຫຼັງຈາກເອົາໝູ່ມັນຂຶ້ນມາລົດແລ້ວ ມັນກໍເອົາຜູ້ຍິງຄົນນີ້ນີ້ນະໄປອີກເນາະ ບ່ອນແບບບ່ອນປ່ຽວເລີຍນະ, ໄປຂ້າງທາງແບບເປັນປ່ານີ້ແຫຼະ ເປັນບ່ອນປ່ຽວບ່ອນຫຍັງແຫຼະ. ແລ້ວເຂົາເຈົ້າກໍໄດ້ເຮັດການແບບລ່ວງລະເມີດລາວເນາະ ແລ້ວກໍຂໍລາວນະ. ຫຼັງຈາກລ່ວງລະເມີດລາວແລ້ວ ລາວກໍແບບຢາກຄິວຜູ້ຍິງຄົນນີ້ເພື່ອປິດປາກເນາະ ບໍ່ໃຫ້ຜູ້ຍິງຄົນນີ້ໄປບອກໃຜຫຍັງຈັ່ງໃດຊີ້ນະ, ໂດຍໄດ້ໃຊ້ແບບຂອງມີຄົມຫັ້ນແຫຼະເນາະ ປາດໄປທີ່ຢູ່ບ່ອນຄໍລາວຫັ້ນນະ 16 ຄັ້ງ ເກືອບຂາດຄໍຫັ້ນນະ 16 ຄັ້ງ. ແລ້ວຫຼັງຈາກນັ້ນເອົາຂອງມີຄົມອັນເດີມຫັ້ນແຫຼະ ຈິ້ມໆໆໆ ລົງໄປທີ່ທ້ອງເນາະ ລົງໄປທີ່ທ້ອງແບບຫຼາຍແຜເລີຍ ບໍ່ຕ່ຳກວ່າ 30 ແຜເລີຍ ຈົນແບບໄສ້ຫັ້ນນະ ມັນອອກມາກອງຢູ່ທາງນອກພີ້ແຫຼະ. ແລ້ວເຂົາກໍຄິດວ່າຜູ້ຍິງຄົນນີ້ໜ້າຈະຕຸຍແລ້ວ ບໍ່ໜ້າຈະລອດແລ້ວ ເຂົາກໍເລີຍໄດ້ຫຼົງເອີ້ນຊື່ກັນນະ. ເວລາລົມແລ້ວຫຼົງເອີ້ນຊື່ ຄ້າຍໆຄືທ້າວກໍໄກ່ກັບທ້າວນໍນົກຫຍັງຊີ້ນະ ແລ້ວເຮັດໃຫ້ລາວຈື່ເນາະ. ຜູ້ຍິງຄົນນັ້ນຍັງມີສະຕິຢູ່ເດ້ ແຕ່ແບບກະແກ້ງຕຸຍແດ່ຫັ້ນນະ ແບບ ຫຼັງຈາກນັ້ນພວກນັ້ນກະໜີໄປເນາະ ອາດຈະເອົາລົດລາວໜີໄປນີ້ແຫຼະ ແລ້ວກໍເອົາລົດໄປຖິ້ມໄວ້ບ່ອນອື່ນ. ຫຼັງຈາກໜີໄປແລ້ວ ລາວຫັ້ນນະໄດ້ລວບລວມແຮງເນາະ ໄດ້ລວບລວມແຮງແບບສຸດທ້າຍຂອງຕົວເອງນະ ຂຽນຊື່ຂອງໂຈນທີ່ວ່າເຮັດໃຫ້ລາວສອງຄົນຫັ້ນນະ ລົງພື້ນດິນທີ່ວ່າມັນເປັນຂີ້ຊາຍຫັ້ນ. ແລ້ວຫຼັງຈາກນັ້ນລາວນະ ຄໍທີ່ວ່າມັນໃກ້ເກືອບຂາດແລ້ວເນາະ ລາວກໍຈັບຫົວຕົວເອງນະ ມືເບື້ອງໜຶ່ງເນາະ ງົກມາດ້ານໜ້າ ເພື່ອບໍ່ໃຫ້ຄໍມັນແບບມັນຂາດ ຫຼືວ່າມັນອັນນັ້ນໄປທາງຫຼັງ ເພາະຄໍລາວມັນປີ້ນໄປທາງຫຼັງແລ້ວນະ ຈັບເນາະ. ແລ້ວຫຼັງຈາກນັ້ນແບບ ແລ້ວບັດນີ້ທ້ອງບັດນີ້ນະ ມັນຈະມີໄສ້ອອກມາກອງແມ່ນບໍ່? ລາວກໍໄດ້ແບບພະຍາຍາມເນາະ ເອົາມືນະຍັດໄສ້ເຂົ້າໄປໃນທ້ອງກ່ອນ ແລ້ວກໍເອົາມືກຸມມັນທ້ອງຫັ້ນນະອອກມາ ຄານອອກມາຈາກແບບຂ້າງທາງທີ່ມັນເປັນປ່າຫັ້ນນະ ລາວກໍຄ່ອຍໆຄານອອກມາ ແບບມັນຊິຍ່າງບໍ່ໄດ້ແລ້ວແຫຼະ. ລາວແບບ ນະຕອນນັ້ນລາວກໍເລົ່າໃຫ້ຟັງເນາະ ແລ້ວຫຼັງຈາກຄານອອກມາແລ້ວ ແບບມັນບໍ່ມີແຮງຍ່າງ ມັນເປັນແບບໄປກອງຢູ່ຫັ້ນເນາະ ນ້ຳແດງກໍກະຈາຍຫຍັງນະ. ມັນມີລົດຄັນໜຶ່ງໄດ້ຜ່ານມາ ມາເຫັນລາວ ລາວກໍແບບພະຍາຍາມແບບວ່າກວັກມືຫຍັງຂໍໃຫ້ຊ່ວຍຫຍັງນະ. ລົດຄັນນັ້ນກໍອາດຈະຢ້ານບໍ່ ຫຼືຈັ່ງໃດກໍບໍ່ຮູ້ ຈອດເບິ່ງ ແຕ່ບຶດໜຶ່ງກໍຂີ່ອອກໄປແບບບໍ່ໃຫ້ຄວາມຊ່ວຍເຫຼືອເລີຍ. ບັດນີ້ມາຄັນທີສອງ ລາວກໍຄິດວ່າໜ້າຈະຕຸຍ ໜ້າຈະບໍ່ລອດນະ ລາວກໍຄານໄປໜ້ອຍໜຶ່ງເນາະ ເກືອບໄປຢູ່ແຄມແບບກາງທາງເລີຍຫັ້ນນະ. ແລ້ວລົດຄັນທີສອງຫັ້ນຈອດ